ກັບແມ່ສອງຄົນບໍ່ລູກ? ແມ່ນ. ເກີດມາບໍ່ເຄີຍເຫັນໜ້າພໍ່ ເຫັນແຕ່ໃນຮູບ. ເກີດມາບໍ່ເຄີຍເຫັນໜ້າພໍ່ເລີຍ. ເຫັນແຕ່ໃນຮູບ. ເຫັນແຕ່ໃນຮູບ. ເຈົ້າຢາກເຫັນຢູ່ບໍ່ລູກ? ໂອ້ ຢາກເຫັນໜ້າພໍ່ບໍ່ຕອນນີ້? ແມ່ນ. ໂອ້ ຄືລາວກຳພ້າພໍ່ຕັ້ງແຕ່ນ້ອຍນະ ເປັນຢາກເຫັນໜ້າພໍ່ ພໍ່ເປັນຄົນໄທ ຢູ່ຈັງຫວັດຍະໂສທອນ. ບອກພໍ່ດູ ຖ້າພໍ່ເຈົ້າເບິ່ງຢູ່ນີ້ ບອກດູ ເວົ້າກັບພໍ່ເຈົ້າ. ພໍ່ ຖ້າພໍ່ຍັງຢູ່ນີ້ ເຮົາກໍຄິດຮອດພໍ່ເດີ. ບອກ ພໍ່ ຖ້າພໍ່ຫາຍັງຢູ່ໃນນີ້ ມາຫາເຮົາແດ່ ຕິດຕໍ່ສາຍເບີເຮົາແດ່. ເບີເຈົ້າແນວໃດ ຈື່ບໍ່? ເຮົາບໍ່ມີເບີ ແຕ່ມີຢູ່. ຈະຄິດຮອດພໍ່ບໍ່ລູກ? ໂອ້ ອີ່ຕົນເດ້ ພີ່ນ້ອງເອີຍເນາະ. ຢາກເຫັນໜ້າພໍ່ ຢາກເຫັນຊື່ໆບໍ່ ຫຼືຢາກໃຫ້ພໍ່ມາຢູ່ນຳເລີຍ? ຢາກໃຫ້ພໍ່ມາຢູ່ນຳ. ອໍ ມັນເປັນແນວໃດບໍ່ມີພໍ່? ມັນບໍ່ໄດ້ອົບອຸ່ນ. ມັນບໍ່ໄດ້ອົບອຸ່ນ. ໂອ້ ມັນບໍ່ຄືຄົນອື່ນບໍ່ລູກ? ແມ່ນ. ຄົນອື່ນມີພໍ່ເບິດ. ຄົນອື່ນມີພໍ່ເບິດ ແຕ່ເຈົ້າບໍ່ມີ ເຈົ້າກໍເລີຍຢາກມີພໍ່ຄືຄົນອື່ນບໍ່ລູກ? ໂອ້ຍ ອີ່ຕົນເວົ້າກໍຊິໄຫ້ເດ້. ອັນນັ້ນກໍຂາດ ອັນນີ້ກໍຂາດ. ໂອ້ຍ ວ່ານອນກໍໄຫ້ແລ້ວບັດນີ້. ມັນເຮົາໂຕຜູ້ດຽວເນາະ ຫາລາຍໄດ້ທາງດຽວ ບັດລາຍຈ່າຍບັດຫຼາຍຢ່າງ. ເງິນເດືອນເຈົ້າເທົ່າໃດ? ເດືອນໜຶ່ງ ຄັນບໍ່ມີໂອທີກໍໄດ້ແຄ່ 3 ລ້ານເນາະ. ເພາະວ່າເງິນເດືອນກະເຂົ້າກັບ ຄັນສຳລັບນ້ອງເພິ່ນນີ້ກະເດືອນໜຶ່ງປະມານ 2 ລ້ານຜູ້ດຽວ. ໂອ້ ເຫຼືອຢູ່ລ້ານດຽວເງິນເດືອນເຈົ້າເນາະ. ແລ້ວບັດນີ້ລ້ານໜຶ່ງນຳໄປໃຊ້ຈ່າຍຫຍັງແດ່? ໄວ້ຊື້ເຂົ້າກິນ ໃຊ້ອັນນ່າ ຄ່າໄຟ ຄ່ານ້ຳ. ເພາະເຂົ້າກໍຕ້ອງຊື້ນະ ເຮົາບໍ່ໄດ້ເຮັດນາເນາະ. ແມ່ນ. ອີ່ຕົນເດ້ ພີ່ນ້ອງເນາະ. ຢາກນອນບໍ່ລູກ? ຫື? ທັກທາຍສະບາຍດີເດີພີ່ນ້ອງເດີ. ຕັ້ງກ້ອງກ່ອນກໍໄດ້. ໃຫ້ບ່າວຍາວເບິ່ງໃຫ້. ທັກທາຍສະບາຍດີເດີ. ສະບາຍດີກ່ອນລູກ. ສະບາຍດີ. ມື້ກີ້ນີ້ອີ່ຫຼ້າເພິ່ນແລ່ນມາກອດບ່າວຕຽງ ແຕ່ບ່າວຕຽງກໍຖ່າຍຄລິບລົງໃນເພຈ ແຕ່ບໍ່ໄດ້ເອົາລົງຢູທູບ. ພໍດີນ້ອງນ້ຳຜິງບໍ່ລູກ? ເຈົ້າຊື່ຫຍັງ? ຊື່ນ້ຳຄິງ ຊື່ແທ້ຊື່ວ່າທິດາພອນ. ອໍ ນ້ຳຄິງ ຊື່ແທ້ທິດາພອນ. ອາຍຸຈັກປີລະ? ອາຍຸ 6 ປີ. ເປັນຫຍັງອີ່ຫຼ້າຈະແລ່ນມາກອດຂ້ອຍມື້ກີ້? ບໍ່ແມ່ນ ອາຍຸ 8 ປີ. ອາຍຸ 8 ປີ. ຮອດແລ້ວ 8 ປີ ຍັງບໍ່ຮອດຕິ? ຮອດແລ້ວ ຕອນຕະກີ້ນັ້ນມັນກາຍວັນເກີດແລ້ວ ແມ່ບອກ ກໍຕອນນັ້ນວັນເກີດເຮົາແລ້ວ ເຮົາກໍເລີຍ 8 ປີ. ຮອດແລ້ວແມ່. ອີ່ຕົນເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນຫຍັງເຈົ້າແລ່ນມາກອດຂ້ອຍມື້ກີ້? ຄິດຮອດ. ຄິດຮອດ. ເຈົ້າເຄີຍເຫັນຂ້ອຍບໍ່? ເຄີຍ. ເຫັນຢູ່ໃສລູກ? ເຫັນແຕ່ຢູ່ໃນຄລິບ. ບໍ່? ຕົວຈິງຍັງບໍ່ເຫັນ. ເຈົ້າຄືຈື່ຊັ້ນນະ? ຂ້ອຍກັບໃນຄລິບກັບຕົວຈິງມັນຄືກັນບໍ່? ຄື. ຄື. ຄືແບບໃດ? ຄືແບບໜ້າຕາຫຼໍ່ແຮງ. ໜ້າຕາຫຼໍ່ແຮງ. ເດັກນ້ອຍຍ້ອງແລ້ວບັດນີ້. ຕາຍແລ້ວ. ຫຼໍ່ບໍ່ລູກ? ຫຼໍ່. ອີ່ ເວົ້າຖືກໃຈແທ້. ນີ້ເອົາໄປເລີຍຂະໜົມ. ມັກກິນຢູ່ບໍ່ຂະໜົມ? ນີ້ ໂອ້ຍ ພີ່ນ້ອງເອີຍ ສອງອັນນີ້ມັກກິນອັນໃດກວ່າໝູ່? ໂອເຄ ໂອເຄ ໄດ້ຈັ່ງກິນ. ຈະກິນເຂົ້າແລ້ວມື້ນີ້? ກິນແລ້ວ. ອີ່ຫຼ້າກິນເຂົ້າກັບຫຍັງ? ກິນເຂົ້າກັບຕົ້ມເຝີ. ຫຶ? ກິນເຂົ້າກັບຕົ້ມເຝີ. ເຈົ້າຢູ່ເຮືອນ ເຈົ້າຢູ່ກັບໃຜລູກ? ຢູ່ກັບແມ່ ກັບແມ່ເຖົ້າ ຫຼືວ່າເອື້ອຍກັບປ້າເຖົ້າ. ພໍ່ເຈົ້າໄປໃສ? ພໍ່ເຮົາຕອນນັ້ນແມ່ເຮົາຄົບກັນມາ ແລ້ວກະເຮົາຍັງບໍ່ເກີດ. ແລ້ວກະຢູ່ໄດ້ 3 ເດືອນ ພໍ່ເຮົາຢູ່ໄດ້ 3 ເດືອນ ແລ້ວກະມາອຸ້ມເຮົາ 3 ເດືອນ ແລ້ວກະຕອນຕື່ນຕອນເຊົ້າມາມື້ສຸດທ້າຍແລ້ວ ລາວກະ ລາວກໍບໍ່ຕິດຕໍ່ມາຫາແມ່. ບໍ່? ໂອ້ ອີ່ຕົນເດ້ພີ່ນ້ອງເອີຍ ບໍ່ຕິດຕໍ່ມາເລີຍ. ແມ່ນ ປິດສາຍອີ່ຫຍັງໄວ້ເບິດເລີຍ. ພໍ່ເຈົ້າເປັນຄົນຢູ່ໃສ? ຄົນຍະໂສທອນ. ໂອ້ ຢູ່ໃສຍະໂສທອນ ເຈົ້າຮູ້ບໍ່? ບໍ່ຮູ້. ເຊິ່ງບ່າວຕຽງຖາມຂໍ້ມູນຄ່າວໆ ທັງພໍ່ແມ່ເພິ່ນກະ ທັງພໍ່ເພິ່ນນີ້ກະເປັນຄົນຍະໂສທອນ ປະເທດໄທແຫຼະ ເປັນຄົນໃນຈັງຫວັດດຽວກັບພໍ່ເຖົ້າບ່າວຕຽງ ແຕ່ວ່າມາເອົານຳແມ່ ເອົາແມ່ເພິ່ນນີ້ກະ ແລ້ວກະປະກັນໄປ ແລ້ວບໍ່ຕິດຕໍ່ມາເລີຍ ຕາມຂໍ້ມູນເພິ່ນໃຫ້ມາປະມານນີ້ນະພີ່ນ້ອງ. ແຕ່ວ່າຄວາມເປັນຈິງນີ້ແຫຼະ ເຮົາກໍບໍ່ຮູ້ ກໍເລີຍຢູ່ກັບແມ່ສອງຄົນບໍ່ລູກ? ແມ່ນ. ເກີດມາບໍ່ເຄີຍເຫັນໜ້າພໍ່ ເຫັນແຕ່ໃນຮູບ. ເກີດມາບໍ່ເຄີຍເຫັນໜ້າພໍ່ເລີຍ? ເຫັນແຕ່ໃນຮູບ. ເຫັນແຕ່ໃນຮູບ. ເຈົ້າຢາກເຫັນຢູ່ບໍ່ລູກ? ໂອ້ ຢາກເຫັນໜ້າພໍ່ບໍ່ຕອນນີ້? ແມ່ນ. ໂອ້ ຢາກເຫັນແຮງບໍ່? ຢາກເຫັນແຮງ. ຄືລາວກຳພ້າພໍ່ຕັ້ງແຕ່ນ້ອຍນະ ເປັນຢາກເຫັນໜ້າພໍ່ ພໍ່ເປັນຄົນໄທ ຢູ່ຈັງຫວັດຍະໂສທອນ. ບອກພໍ່ດູ ຖ້າພໍ່ເຈົ້າເບິ່ງຢູ່ນີ້ ບອກດູ ເວົ້າກັບພໍ່ເຈົ້າ. ພໍ່ ຖ້າພໍ່ຍັງຢູ່ນີ້ ເຮົາກໍຄິດຮອດພໍ່ເດີ. ຢາກໃຫ້ພໍ່ມາຫາ ເວົ້າດູ ເວົ້າໃສ່ນີ້ ດຽວເບິ່ງກ້ອງ ໃສ່ກ້ອງ. ພໍ່ ຖ້າພໍ່ຫາຍັງຢູ່ໃນນີ້ ມາຫາເຮົາແດ່ ຕິດຕໍ່ສາຍເບີເຮົາແດ່. ເບີເຈົ້າແນວໃດ ຈື່ບໍ່? ເຮົາບໍ່ມີເບີ ມີແຕ່ມີຢູ່. ຈະຄິດຮອດພໍ່ບໍ່ລູກ? ໂອ້ ອີ່ຕົນເດ້ ພີ່ນ້ອງເອີຍເນາະ ຢາກເຫັນໜ້າພໍ່ ຢາກເຫັນຊື່ໆບໍ່ ຫຼືຢາກໃຫ້ພໍ່ມາຢູ່ນຳເລີຍ? ຢາກໃຫ້ພໍ່ມາຢູ່ນຳ. ອໍ ມັນເປັນແນວໃດບໍ່ມີພໍ່? ມັນບໍ່ໄດ້ອົບອຸ່ນ. ມັນບໍ່ໄດ້ອົບອຸ່ນ. ໂອ້ ມັນບໍ່ຄືຄົນອື່ນບໍ່ລູກ? ແມ່ນ. ຄົນອື່ນມີພໍ່ເບິດ. ຄົນອື່ນມີພໍ່ເບິດ ແຕ່ເຈົ້າບໍ່ມີ ເຈົ້າກໍເລີຍຢາກມີພໍ່ຄືຄົນອື່ນບໍ່ລູກ? ເອີ ອີ່ຕົນລະເວົ້າກໍຊິໄຫ້ເດ້ ພີ່ນ້ອງເອີຍເນາະ. ເຈົ້າຢູ່ກັບແມ່ສອງຄົນເຈົ້າເຫງົາບໍ່? ເຫງົາ. ອີ່ຕົນເດ້ພີ່ນ້ອງ ຄືນ້ອງເພິ່ນຂາດຄວາມອົບອຸ່ນ ເຫັນບ່າວຕຽງມາກະແລ່ນກອດບ່າວຕຽງນະ ກໍບໍ່ແມ່ນບ່າວຕຽງດອກ ກໍທຸກຄົນນັ້ນແຫຼະທີ່ມານີ້ ແຕ່ບ່າວຕຽງກໍບໍ່ ຫາກະເຫັນມື້ນີ້ແຫຼະ ນ້ອງເພິ່ນແລ່ນມາກອດ. ເຈົ້າຢາກມີພໍ່ບໍ່ລູກ? ເຮັດແນວໃດຊິໄດ້ໃຫ້ພໍ່ມາຫາເຈົ້າ? ບໍ່ຮູ້. ພໍ່ເຈົ້າຊື່ແນວໃດຮູ້ຢູ່ບໍ່? ພໍ່ ໂດຍ ບໍ່ຮູ້. ບໍ່ຮູ້ເລີຍ. ແມ່ກໍບໍ່ຮູ້. ໂອ້ ແມ່ບໍ່ໄດ້ຖາມຊື່ພໍ່. ຄືພໍ່ເພິ່ນມາເອົາກັນກັບແມ່ນີ້ກໍບໍ່ດົນ ແລ້ວກໍປະກັນກໍໄປຢູ່ໄທ ແລ້ວກໍບໍ່ມາເລີຍ. ມັນຕິດຊ່ວງໂຄວິດຫຼາຍ. ຊ່ວງໂຄວິດຫຼາຍບໍ່ລູກ? ແມ່ນ. ແຕ່ພໍ່ເຈົ້າໄປບໍ່ມາເລີຍ ໄຫ້ ນ້ຳຕາຍ້ອຍ. ບໍ່ໄຫ້ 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 ອີ່ຕົນເດ້. ມັນເຫງົາບໍ່ ເຈົ້າຢູ່ກັບແມ່ເຈົ້າ? ເຫງົາ. ຢາກມີພໍ່ຄືໝູ່ຊີ້ບໍ? ຢູ່ໂຮງຮຽນມີພໍ່ເບິດ. ຄົນຢູ່ໂຮງຮຽນມີພໍ່ເບິດ. ແມ່ນ. ແຕ່ເຈົ້າບໍ່ມີບໍ່ລູກ? ໂອ້ ໝູ່ບໍ່ໄດ້ເວົ້າໃສ່ເຈົ້າບໍ່? ເວົ້າ. ເວົ້າວ່າແນວໃດ? ເວົ້າວ່າເຈົ້າບໍ່ມີພໍ່ບໍ? ເອີ ເຈົ້າເປັນຄົນບໍ່ມີພໍ່ຊີ້ບໍ? ແມ່ນ. ແລ້ວເຈົ້າຄິດແນວໃດ ເຈົ້າ ໝູ່ເວົ້າໃສ່ເຈົ້າລູກ? ເຮົາກໍບໍ່ໄດ້ຄິດຫຍັງຫຼາຍ. ເຮົາຕອບຄືນວ່າ ເອົ້າ ບໍ່ມີພໍ່ແລ້ວບໍ່ເປັນຫຍັງ ຢູ່ກັບແມ່ກໍໄດ້. ບໍ່ມີພໍ່ແລ້ວຢູ່ກັບແມ່ກໍໄດ້ເນາະ. ຕົນເດ້ພີ່ນ້ອງເນາະ ຄືເພິ່ນ ເມື່ອກີ້ນີ້ບ່າວຕຽງເອົາລົງເພຈນີ້ແຫຼະ ເພິ່ນມາກອດເຮົາບໍ່ປ່ອຍເລີຍນະ. ພີ່ນ້ອງເອີຍ ແບບຄືຊິຂາດຄວາມອົບອຸ່ນຫັ້ນແຫຼະ ມັນຢູ່ ເກີດມາບໍ່ເຄີຍເຫັນພໍ່ເລີຍ ໜ້າຕາເປັນແບບໃດຍັງບໍ່ເຄີຍເຫັນ ເຫັນແຕ່ໃນຮູບເພິ່ນຖ່າຍໄວ້. ເວົ້າງ່າຍຄືພໍ່ມາຢູ່ນຳແມ່ນີ້ ແມ່ທ້ອງແລ້ວກໍພໍ່ກໍໄປເລີຍນະ ພີ່ນ້ອງເອີຍ. ເພິ່ນກໍເລີຍເຫງົາບັດ ຢູ່ແຕ່ກັບແມ່ສອງຄົນນະ ຢູ່ໃນເຮືອນນະ. ເຈົ້າໄປໂຮງຮຽນແລ້ວ ໝູ່ເວົ້າໃສ່ເຈົ້າຊີ້ຕິລູກ? ເຈົ້າເຄີຍບໍ່ ແບບໝູ່ເວົ້າໃສ່ເຈົ້າ ເຈົ້ານ້ອຍໃຈ ເຈົ້າໄຫ້ ເຈົ້າເຄີຍບໍ່? ດີແລ້ວ ອົດທົນເດີ ເຂັ້ມແຂງເດີລູກເດີ. ຕອນນີ້ເຈົ້າຢາກເຂົ້າໂຮງຮຽນ ເຈົ້າຢາກໄດ້ຫຍັງ? ເຄື່ອງຮຽນເຈົ້າມີແລ້ວ? ມີແລ້ວ ແຕ່ຢາກໄດ້ເກີບ ເກີບມັນເກົ່າແລ້ວ. ຢາກໄດ້ເກີບ. ເກີບມັນເກົ່າແລ້ວ ເກີບໃສ່ຫຼິ້ນ. ເກີບມັນເກົ່າແລ້ວ ຢາກໄດ້ເກີບໃໝ່ບໍ່ລູກ? ໃຜໄປສົ່ງເຈົ້າໄປໂຮງຮຽນ? ບາງເທື່ອກໍປ້າ ບາງເທື່ອກໍລຸງ. ລຸງຈາກແລ້ວກັບພໍ່ເຖົ້າ. ລຸງກໍຈາກແລ້ວ ຄືພໍ່ແມ່ຂອງນ້ອງບູ ນ້ອງບິວ ເພິ່ນກໍບໍ່ຢູ່ແລ້ວ ບັດນີ້ຈັກຊິໄປຊິອີກຕົນເດ້ ພີ່ນ້ອງເນາະ. ເຈົ້າເຂົ້າໂຮງຮຽນຢູ່ໃສດອກ? ຢູ່ບ່ອນປະຖົມແສນດີ. ໂຮງຮຽນແສນດີບໍ? ໂຮງຮຽນດຽວກັບຂອງລູກບໍ່ຕຽງ ນ້ອງບິວ. ແສນດີເດ້. ຫຶ? ແສນດີ ແສນດີ. ຢູ່ ບໍ່ແມ່ນເນາະ. ແສນດີກັບຂອງຂ້ອຍ. ຢູ່ໃສ? ຢູ່ແຖວວົງວຽນ ແຖວວົງວຽນ. ຢູ່ໃຕ້ຕະຫຼາດ. ຕະຫຼາດແລງ. ອໍ ອັນໂຮງຮຽນ ອັນແມ່ນ້ອງບິວ ອັນນ້ອງບິວເຂົ້ານະ ອີ່ຫຍັງວະ? ອີ່ຫຍັງ ມັນອີ່ຫຍັງບໍ່ຮູ້ນະ. ບໍ່ຕຽງລືມ ລືມໂຮງຮຽນ. ໂອ້ ເຈົ້າ ເຈົ້າຍັງລືມ ລືມໂຮງຮຽນລູກເຈົ້າຂອງ. ຕ້ອງມີຄົນໄປສົ່ງໄປຮັບເດ້ນີ້ ພີ່ນ້ອງເນາະ. ເອີ ແມ່ນຳມາ. ແມ່ນບໍ່? ໂອ້ ດຽວໃຫ້ລາວໄປວຽກກ່ອນກໍໄດ້ ໄປ ຈະໄປ ໂອເຄ ໂອເຄ. ອີ່ຕົນເດ້ພີ່ນ້ອງເນາະ. ເຫງົາແລ້ວພີ່ນ້ອງ ຂາດຄວາມອົບອຸ່ນ. ແຕ່ກໍຍັງບໍ່ໄດ້ມີພໍ່ໃໝ່ບໍ່ລູກ? ແມ່ບໍ່ຢາກເອົາ. ແມ່ບໍ່ຢາກເອົາ ເປັນແນວໃດ? ເຮົາຢາກໃຫ້ແມ່ເອົາ. ແມ່ຢາກໃຫ້ແມ່ເອົາຢູ່. ໂອ້ ແຕ່ວ່າແມ່ບໍ່ເອົາ. ໂອ້ ເປັນຫຍັງແມ່ຄືບໍ່ເອົາ? ບໍ່ຮູ້. ແມ່ຢ້ານພໍ່ໃໝ່ບໍ່ແພງເຈົ້າມັ້ງ ຄັນນັ້ນ ແມ່ນບໍ່? ຕົນເລີຍພີ່ນ້ອງເອີຍເນາະ. ແລ້ວລະບໍ່? ໃຫ້ລາວແລ້ວວຽກແລ້ວກໍໄດ້. ພີ່ນ້ອງເອີຍ ອັນນີ້ເຮືອນຊານລາວ ພີ່ນ້ອງເອີຍເນາະ. ມານັ່ງນຳພີ້ກໍໄດ້. ສະບາຍດີເດີ. ເອົາມານັ່ງພີ້ກໍໄດ້. ນັ່ງເດີລູກ. ສະບາຍດີເນາະ ສະບາຍອີກເທື່ອໜຶ່ງເນາະ. ໂດຍ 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 ໂດຍ. ໄດ້ລະ ມັນຄືຈະມືດເນາະ. ມືດບໍ່? ໄດ້ຢູ່ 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 ໄດ້ຢູ່. ໂອເຄ ໂອເຄ. ແມ່ເພິ່ນມາແລ້ວພີ່ນ້ອງເນາະ. ໂດຍ ກໍດຽວຄຸຍກັບແມ່ເພິ່ນກ່ອນ. ບໍ່ຕຽງກໍຍັງບໍ່ໄດ້ສຳພາດຈິງໆຈັງໆຈັກເທື່ອ. ມາມື້ນີ້ກໍຊິສະອຶກເລີຍ ກໍຄືແບບ ອີຫຼ້າເພິ່ນແລ່ນກອດບໍ່ຕຽງປັບເລີຍນະພີ່ນ້ອງເອີຍ. ເຮົາແບບ ອ້າວ ກໍເລີຍວ່າ ອີຫຼ້າເຄີຍເຫັນນະບ່າວ ວ່າບໍ່ເຄີຍເຫັນແຕ່ໃນໂທລະສັບ. ແຕ່ວ່າແລ່ນກອດປັບເລີຍ. ແມ່ນໆ ເພິ່ນເຄີຍເຫັນ ເຫັນອັນອ້າຍເນາະ. ໂດຍ ເຫັນອ້າຍຢູ່ໃນໂທລະສັບ ແລ້ວເພິ່ນຊິຖາມ ແມ່ ອັນນີ້ອັນບໍ່ຕຽງແມ່ນບໍ່? ໂດຍ ອັນແມ່ນບໍ່ຕຽງ ແລະ ອັນເບົາລີເພິ່ນຊິມາທຸກມື້ເນາະ ນ້ອງເພິ່ນຈະເຫັນຊິຄຸ້ນໜ້າເລີຍຫັ້ນ. ໂດຍ ໂດຍ. ແບບເບົາຕຽງດົນໆຈຶ່ງມາເທື່ອໜຶ່ງ. ແມ່ນ ແມ່ນ. ແລ້ວນ້ອງເພິ່ນກໍດີໃຈເດ້ ດີໃຈເພິ່ນກໍເລີຍແລ່ນກອດ. ແມ່ນ ເຮົາກໍໄດ້ຖາມເພິ່ນວ່າ ເພິ່ນບໍ່ຢ້ານນະບໍ? ເພິ່ນວ່າບໍ່. ເປັນຫຍັງຈັ່ງແລ່ນກອດ? ເພິ່ນວ່າ ຂາດຄວາມອົບອຸ່ນ. ແມ່ນ ເພາະວ່າເພິ່ນ ເພິ່ນວ່າເພິ່ນບໍ່ມີພໍ່ ເພິ່ນວ່າ. ແມ່ນແລ້ວ. ແຕ່ວ່າບໍ່ຕຽງກໍຍັງທັນໄດ້ຖາມລາຍລະອຽດຄັກແນ່ເນາະ. ກໍມີຫຼາຍຄົນທີ່ວ່າເຄີຍມາສຳພາດແລ້ວ ແຕ່ບໍ່ຕຽງຍັງບໍ່ທັນໄດ້ສຳພາດ. ແມ່ນ ກໍເລີຍຊິມາຖາມລາວໃໝ່ເນາະ. ຊື່ວ່າແນວໃດເກາະ ທາງເຈົ້າ? ຊື່ບໍ່? ໂດຍ. ຊື່ໜິງເດີ ຊື່ແມ່ໜິງກໍໄດ້ ເອີ້ນແມ່ໜິງກໍໄດ້ເນາະ. ແມ່ໜິງ. ອາຍຸຈັກປີ? 40 ປີນີ້ລະ. ແລະ ຄືໄດ້ຍິນຂ່າວວ່າຢູ່ກັບພໍ່ເດັກນ້ອຍນີ້ ເພິ່ນມາເຈີກັນໄດ້ແນວໃດ? ລອງເລົ່າໃຫ້ຟັງໜ້ອຍໜຶ່ງ. ອໍ ກໍໄດ້. ກ່ອນຊິມາເຈີພໍ່ນ້ຳຄິງບໍ? ໂດຍ ໂດຍ. ກໍຄືອັນເພິ່ນມາທ່ຽວເນາະ. ເພິ່ນມາທ່ຽວແບບ ມາທ່ຽວມາຫຼິ້ນມາທ່ຽວສະຫວັນ ເມືອງສະຫວັນນະເຂດເຮົາ ໂດຍ ໂດຍ ເພິ່ນມາເຫັນເນາະ ແມ່ນ້ຳຂິງກັບບັງເອີນມື້ນັ້ນກະ ບັງເອີນອັນແບບວ່າທາງບໍລິສັດເພິ່ນພາໄປທ່ຽວນຳຫັ້ນນະ ໄປຫຼິ້ນໄປທ່ຽວ ໄປທ່ຽວທ່າອີ່ຫຍັງອີ່ສັງອີ່ຫຍັງ ແລ້ວກໍໄປພໍ້ເນາະ ໂດຍ ໂດຍ ເພິ່ນເລີຍເຫັນແມ່ນ້ຳຂິງຫັ້ນນະ ຢູ່ໃນວັດຫັ້ນລະ ໂດຍ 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 ແລ້ວເພິ່ນກໍ ວັດດຳເຈຍ ເພິ່ນກໍມາຂໍເຟສຂໍລາຍ ແມ່ນ້ຳຂິງ ແມ່ນ້ຳຂິງກໍເປັນຄົນແບບວ່າ ໂອ້ຍ ບໍ່ໄດ້ອັນຄິດຫຍັງຫຼາຍຫັ້ນນະ ບັດນີ້ເຮົາກໍບໍ່ໄດ້ຄິດວ່າມັນຊິເປັນຫຍັງເນາະ ກໍແຄ່ອັນ ແຄ່ເພິ່ນມາຂໍອັນເຟສຂໍລາຍຊື່ໆ ເພິ່ນຢາກທັກກໍທັກ ບໍ່ທັກກໍບໍ່ເປັນຫຍັງຫັ້ນນະ ກໍເອົາໃຫ້ດ້ວຍນ້ຳໃຈເນາະ ແມ່ນ ເອົາໃຫ້ ແບບເຮົາກໍບໍ່ໄດ້ຄິດຫຍັງເນາະ ໂອເຄ ແມ່ນ້ຳຂິງກໍເອົາໃຫ້ ເອົາໃຫ້ແລ້ວບັດນີ້ເພິ່ນຫັ້ນກໍທັກມາ ທັກມາເນາະ ແມ່ນ້ຳຂິງກໍເຮັດວຽກຢູ່ຫັ້ນແຫຼະ ແມ່ນ້ຳຂິງກໍທັກກໍທັກ ເພິ່ນກໍມາຖາມທັກທາຍສະບາຍດີກັບແມ່ນ້ຳຂິງຈັ່ງຊີ້ຫັ້ນນະ ກໍຄຸຍກັນໄດ້ດົນເຕີບໃດ໋ ຄຸຍກັນໄດ້ດົນເຕີບແລ້ວ ແຕ່ບັດນີ້ເພິ່ນລະຄິດແບບ ອີ່ຫຍັງບໍ ຖືກຫູຖືກຕາບໍ ອີ່ສັງຫັ້ນນະ ແລ້ວກໍແບບເວົ້າຫຍອກຫຼິ້ນໆກັນ ເພິ່ນມັກຫັ້ນແຫຼະ ເນາະ ເພິ່ນມັກຊີ້ນະ ແລ້ວບັດນີ້ ແລະເພິ່ນມາຢູ່ນຳພີ້ບໍ ຫຼືວ່າແນວໃດ? ເພິ່ນກໍອັນ ເພິ່ນກໍຊິທາບທາມກ່ອນ ເພິ່ນຊິຖາມແມ່ນ້ຳຂິງວ່າ ເຈົ້າຊິເອົາຂ້ອຍໄດ້ບໍ່ ແບບຊີ້ນະ ແມ່ນ້ຳຂິງກໍ ເຮົາກໍຄຸຍກັນດົນເຕີບແລ້ວເນາະ ພັກໆໜຶ່ງກໍນັ້ນນະ ຄັນເຈົ້າຊິ ເຈົ້າພ້ອມເຈົ້າກໍມາ ເຂົາວ່າຊີ້ນະ ໂດຍ ກໍເວົ້າແບບຕາມພາສາໄວລຸ້ນອີ່ຫຍັງຊີ້ເນາະ ໂດຍ ກໍບໍ່ໄດ້ຄິດຈິງຈັງວ່າເພິ່ນຊິມາແທ້ຫັ້ນນະ ໂດຍ ແລ້ວເພິ່ນກໍມາອີ່ຫຼີເດ້ ເພິ່ນກໍມາ ເພິ່ນກໍມາເຮັດຮີດເຮັດຄອງຕາມປະເພນີບ້ານເຮົານີ້ແຫຼະ ເຮັດຖືກຕ້ອງທຸກເທື່ອເນາະ ແມ່ນໆ ແຕ່ວ່າຍັງແຕ່ງບໍ່ໄດ້ ແບບເຖົ້າແກ່ໃຫ້ຜູ້ໃຫຍ່ຮັບຮູ້ ຮັບຮູ້ເບິດ ຮູ້ເບິດ ຮັບຮູ້ເບິດເລີຍ ແລ້ວກໍມາຫັ້ນ ໂດຍ ແລ້ວເພິ່ນກໍທ່ຽວໄປທ່ຽວມາເນາະ ແລ້ວກໍແມ່ນ້ຳຂິງກໍຍັງບໍ່ຄ່ອຍໄດ້ໄປຢູ່ນຳເພິ່ນຕອນນັ້ນ ກ່ອນຊິໄປກໍຢູ່ເມືອງລາວນີ້ປະມານອີກປີໜຶ່ງສອງປີ ປີເຂົ້າປີທີສອງນີ້ແຫຼະ ແລ້ວເພິ່ນກໍອັນ ເພິ່ນລະບອກວ່າ ຢູ່ເມືອງລາວມັນກໍຫາເງິນຍາກເນາະ ເພິ່ນນະ ໂດຍ ມັນກໍໄດ້ນ້ອຍ ເພິ່ນວ່າຊີ້ຫັ້ນນະ ມັນກໍບໍ່ຄຸ້ມກິນ ໂດຍ ຄັນຊັ້ນລະເຈົ້າຕ້ອງໄປຢູ່ກັບຂ້ອຍ ເພິ່ນວ່າຊີ້ຫັ້ນນະ ໄປຫານຳກັນວ່າຊີ້ ແມ່ນ້ຳຂິງກໍລັງເລໃຈແດ່ໃດ໋ ກໍໄປບໍ່ ຫຼືວ່າບໍ່ໄປ ວ່າ ກໍຄືທີ່ເນາະ ມັນກໍບໍ່ກຸ້ມອັນນີ້ຫັ້ນນະ ບ້ານເຮົາຫັ້ນນະ ແມ່ນໆ ອີ່ຫຍັງມັນກໍບໍ່ມີຫັ້ນເນາະ ໂດຍ ກໍເລີຍຕັດສິນໃຈໄປຢູ່ເນາະ ໄປຢູ່ນຳກັນ ໄປຢູ່ນັ້ນແຫຼະ ໄປຢູ່ກໍໄດ້ຫຼາຍປີເດນະ ກໍພໍເກັບເງິນເກັບຫຍັງກໍໄດ້ ກໍພໍ່ກໍຝາກມາໃຫ້ພໍ່ໃຫ້ແມ່ນີ້ແຫຼະ ຝາກທັງສອງຝ່າຍນັ້ນແຫຼະ ທັງຍ່າທັງແມ່ເນາະ ໄປເຮັດຢູ່ໃສຕອນ ໄປເຮັດຢູ່ກຸງເທບ ໂອ້ ໄປກຸງເທບເລີຍ ແມ່ນ ໄປກຸງເທບເລີຍ ເພາະວ່າພໍ່ນ້ອງນ້ຳຂິງນີ້ເພິ່ນເປັນຊ່າງ ໂອ້ ເພິ່ນເປັນຊ່າງສ້ອມລົດ ແມ່ນ້ຳຂິງກໍໄປເຮັດກັບເພິ່ນນັ້ນແຫຼະ ແມ່ນ້ຳຂິງກໍຊິໄປເປັນພວກສະໝຽນ ເປັນແມ່ບ້ານ ເປັນອັນນັ້ນໃຫ້ເພິ່ນ ຊ່ອຍເພິ່ນເຮັດລົດເຮັດລາງຫັ້ນແຫຼະ ໂອ້ ໂອເຄ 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 ແລະສະຫຼຸບແລ້ວລວມໆນີ້ຢູ່ນຳກັນຈັກປີທັງເບິດ? ທັງເບິດເລີຍບໍ? ໂດຍ ໂອ້ຍ 4-5 ປີພຸ້ນແຫຼະອ້າຍ ໂອ້ ເພາະວ່າຢູ່ນຳກັນກໍ 4-5 ປີກໍບໍ່ ເພາະວ່າມີນ້ອງຍາກຫັ້ນນະ ແບບບໍ່ຄ່ອຍ ບໍ່ຕິດ ພີ່ ຈົນແມ່ນ້ຳຂິງຈົນອາຍຸຊິຮອດເລກ 3 ແລ້ວຈຶ່ງໄດ້ນ້ອງນ້ຳຂິງນີ້ນະ ໂອ້ ບັດມາຕິດປຶບ ແມ່ນ ໄດ້ນ້ອງນ້ຳຂິງແລ້ວບໍ ຫຼືເພິ່ນຈັ່ງຈາກກັນ ຫຼືວ່າທັນໄດ້ ຫຼືວ່າຈັ່ງ ຕິດນ້ອງນ້ຳຂິງປຶບເນາະ ໂດຍ ທ້ອງປັບ ຄອດນ້ອງປັບ ມາຄອດ ມາເຈີຊ່ວງໂຄວິດ ແລ້ວມາເຈີຊ່ວງໂຄວິດທີ່ມັນແຮງເນາະ ປີ 2019 ນີ້ ໂດຍ ໂດຍ ມັນຮຸນແຮງອີ່ຫຼີເນາະ ເພິ່ນປິດດ່ານປິດອີ່ຫຍັງບໍ່ໃຫ້ມາເລີຍເນາະ ກໍຄືແບບ ແລ້ວເພິ່ນກະພະຍາຍາມ ຕອນນັ້ນກະແມ່ນ້ຳຂິງກໍມາແລ້ວເນາະ ມາຢ້ຽມແມ່ທາງພີ້ເນາະ ແມ່ກໍບໍ່ສະບາຍຫັ້ນນະ ໂດຍ ກໍມາ ມາແລ້ວມັນມາຢ້ຽມແລ້ວບັດນີ້ຫັ້ນ ມັນເມືອບໍ່ໄດ້ບັດນີ້ຫັ້ນ ມັນເຈີໂຄວິດ ເພິ່ນປິດດ່ານ ໂດຍ ກໍເລີຍຕັດສິນໃຈ ແລ້ວກໍເວົ້າກັບເພິ່ນວ່າ ຂ້ອຍກໍກັບໄປບໍ່ໄດ້ ມັນບໍ່ແມ່ນວ່າຂ້ອຍບໍ່ເມືອເນາະ ຂ້ອຍກໍຢາກໄປຢູ່ ອີກຢ່າງໜຶ່ງທ້ອງເຮົາກໍໃກ້ຊິຄອດແລ້ວຫັ້ນນະອ້າຍ ເຮົາກໍໃກ້ຊິອັນເກີດແລ້ວຫັ້ນນະ ມັນໄດ້ 7 8 9 ເດືອນແລ້ວຫັ້ນນະ ໃກ້ຊິຮອດ 9 ເດືອນແລ້ວຫັ້ນນະ ໂດຍ ແລ້ວບັດນີ້ເພິ່ນກໍເລີຍບອກວ່າ ບໍ່ເປັນຫຍັງ ເຈົ້າຢູ່ກັບແມ່ແລ້ວ ແລ້ວຂ້ອຍຊິຄ່ອຍອັນໄປຫາ ແລ້ວຂ້ອຍຊິຄ່ອຍທະຍອຍອັນສົ່ງເງິນມາໃຫ້ຄ່າກິນຢູ່ ເພິ່ນວ່າ ໂດຍ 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 ຈັ່ງນັ້ນເພິ່ນກໍສົ່ງມາຢູ່ເລື້ອຍໆໄດ໋ ຕອນນີ້ທີ່ຍັງບໍ່ໄດ້ຄອດນ້ອງ ພໍດີຮອດກຳນົດຄອງ ເດືອນຄອງ ເດືອນຊິເກີດນ້ອງເນາະ ປຶບ ແລ້ວນ້ອງກໍອອກກ່ອນເດ້ເນາະ ນ້ອງອອກ 8 ເດືອນ ອອກກ່ອນກຳນົດອີກ ນ້ອງຄອດປຶບ ເພິ່ນກໍຂ້າມມາ ເພິ່ນກໍຂ້າມມາຫາແມ່ນ້ຳຄິງ ມາເບິ່ງນ້ອງນີ້ແຫຼະ. ເພິ່ນມາຂ້າມມາ ເພິ່ນຢູ່ໄດ້ປະມານອາທິດໜຶ່ງເນາະ. ເພິ່ນພາສປອດເພິ່ນໝົດຊ່ວງນັ້ນຫັ້ນນະ. ໝົດແດ່ແລ້ວ ເພິ່ນກໍເຮັດແລ້ວ ແຕ່ຍັງບໍ່ອອກນະ. ເພິ່ນເຮັດບັດຖາມມາແນມອີ່ຫຍັງຫັ້ນນະ ເພິ່ນນະ ກໍເລີຍອະນຸຍາດໃຫ້ອາທິດໜຶ່ງ. ເພິ່ນມາໄດ້ອາທິດໜຶ່ງແລ້ວ ແລ້ວກໍເພິ່ນກໍເຫັນ ພໍດີແມ່ນ້ຳຄິງກໍອອກຈາກໂຮງໝໍອີ່ຫຍັງມາ ຢູ່ຟືນຢູ່ໄຟຢູ່ເຮືອນພີ້ແຫຼະ. ແລ້ວເພິ່ນກໍໄດ້ເຫັນໜ້າລູກສາວຫັ້ນສາມມື້. ໂອ້ ເຫັນໜ້າລູກສາວເພິ່ນໄດ້ສາມມື້. ເຫັນໜ້າລູກສາວເພິ່ນໄດ້ສາມມື້ປຶບ ເພິ່ນກໍຂ້າມໄປກັບໄປເມືອງໄທ. ຂ້າມໄປກັບເມືອງໄທແລ້ວ ເພິ່ນກໍໂທຄຸຍກັບລູກ ຄຸຍກັບແມ່ນ້ຳຄິງຢູ່ເນາະ. ຄຸຍໄດ້ປະມານເດືອນໜຶ່ງ ເດືອນທີສອງປຶບ ກໍຄືເລີ່ມຫ່າງຫາຍລະ. ອໍ ແລ້ວເພິ່ນກໍຄ່ອຍຫາ ແມ່ນ້ຳຄິງໂທໄປ ເພິ່ນກໍບໍ່ຄ່ອຍຮັບ. ອໍ ແມ່ນ້ຳຄິງກໍຮູ້ສຶກແລ້ວວ່າໃຈມັນ ເຮົາກໍເລີ່ມວິວໆແລ້ວຕອນນັ້ນເນາະ. ແມ່ນໆ ເຮົາກໍເລີ່ມວິວໆລະ. ແລ້ວບັດນີ້ຫາ ຕົກກໍຕົ້ນເດືອນທີສອງ ກາງເດືອນທີສອງມາປຶບ ຄືເພິ່ນຕັດສາຍແມ່ນ້ຳຄິງຖິ້ມເລີຍ. ໂອ້ ໂທໄປກໍຕັດສາຍ ແບບບລັອກເລີຍນະ. ອໍ ບລັອກທຸກທາງເລີຍ ບໍ່ໃຫ້ແມ່ນ້ຳຄິງຮູ້ຈັກ. ແມ່ນ້ຳຄິງກໍບໍ່ຮູ້ສາເຫດເລີຍເນາະວ່າເພິ່ນເປັນຫຍັງ. ແຕ່ຄຸຍກັນດີໆຢູ່ແມ່ນບໍ່? ແມ່ນ ຄຸຍກັນດີໆ ແລ້ວກໍບໍ່ເອົາກັນມາຕັ້ງແຕ່ 4-5 ປີມາ ບໍ່ເຄີຍຜິດຖຽງກັນໃດ. ບໍ່ເຄີຍໃດ ບໍ່ເຄີຍເລີຍ. ຄືເປັນແນວນີ້ເນາະ. ແບບໄປແບບບໍ່ຂໍບໍ່ລາເລີຍນະ ບໍ່ມີຄຳອຳລາ ຄຳໜຶ່ງກໍບໍ່ໃຫ້ແມ່ນ້ຳຄິງເລີຍ. ຮູ້ສຶກແນວໃດໃນ ນະ ຕອນນັ້ນ? ໂອ້ ແບບເຈັບໃຈເລີຍ. ເຈັບໃຈແບບ ຈັກວ່າຊິເວົ້າແນວໃດເນາະ ມັນເວົ້າບໍ່ອອກເນາະ ມັນແຄ້ນເນາະ. ເອີ ແມ່ນໆ ເຂົ້າໃຈຢູ່ ເຂົ້າໃຈ. ເພາະວ່າໃນນະ ອາລົມຕອນນັ້ນມັນຄືຊິ ແມ່ນ ມັນຈຸກເລີຍແຫຼະເນາະ. ເອີ ແມ່ນ ແບບວ່າມັນຜົວເມຍກັນແຫຼະ ຈັງຫວະນັ້ນຄືມັນ ປະເດັນມັນມີລູກນ້ອຍພ້ອມນະ ພີ່ນ້ອງ. ແມ່ນ ມັນແຄ່ໃຈ ໃຈມັນບໍ່ດີເລີຍແມ່ນບໍ່? ຈັກເຮົາຊິລ້ຽງລູກແບບໃດຈັ່ງໃດນະ ບັດຜົວກໍຍັງມາເປັນແບບນີ້ພ້ອມ. ແມ່ນ ເພິ່ນຢູ່ຈັງຫວັດໃດເກາະ? ຈັງຫວັດຍະໂສທອນ. ເພິ່ນຢູ່ຈັງຫວັດຍະໂສທອນເນາະ. ອຳເພີຫຍັງ? ຈັກຢູ່ ຮູ້ອຳເພີເນາະ ອຳເພີໄຊມູນ. ອຳເພີໄຊມູນ. ແມ່ນ ໃກ້ໆນີ້ເລີຍພີ່ອ້າຍ. ໃກ້ ຕິດກັບມຸກດາຫານນີ້ເດ້ເນາະ. ແມ່ນ. ເທົ່າຄຳເວົ້າເພິ່ນໄດ້ ຄຳວ່າເພິ່ນຢາກມາກໍມາໄດ້ນີ້ເນາະ ເພິ່ນເຄີຍໄປໆມາໆຢູ່. ແມ່ນ ຄັນເພິ່ນຢາກມາເພິ່ນກໍຮູ້ເຮືອນ ຮູ້ທາງມາ ຄັນຢາກມາ ມາໄດ້. ກໍຄືເພິ່ນບໍ່ ແມ່ນ້ຳຄິງກໍພະຍາຍາມຕິດຕໍ່ຫາເພິ່ນເນາະ ເພິ່ນກໍບລັອກທຸກທິດທຸກທາງໝົດເລີຍ ບລັອກແບບບໍ່ໃຫ້ແມ່ນ້ຳຄິງຮູ້ເລີຍນະ. ແລ້ວແມ່ນ້ຳຄິງກໍໂທຫາຍ່າ ຍ່າກໍບອກວ່າບໍ່ຮູ້ໄປທາງໃດລູກຊາຍ. ແຕ່ກໍລາວບໍ່ໄດ້ ສະແດງວ່າລາວບໍ່ໄດ້ຢູ່ເຮືອນບໍ? ຫຼືວ່າ ແມ່ນ້ຳຄິງກັບ ເພິ່ນກໍຕ້ອງຢູ່ເຮືອນນັ້ນແຫຼະ ຄັນວ່າເພິ່ນກໍຕ້ອງຢູ່ເຮືອນ ແລ້ວເພິ່ນກໍຕ້ອງໄປຫາເຮັດວຽກເຮັດງານອີ່ຫຍັງ. ພໍ່ແມ່ລູກກັນເຂົາກໍຕ້ອງຮູ້ເນາະ. ໂດຍ ໂດຍ ໂດຍ. ໃນເມື່ອແມ່ເຂົາບໍ່ບອກເນາະ ເຮົາກໍບໍ່ຈຳເປັນລະ. ຄິດຊິໄປຕາມຢູ່ບໍ່? ຄິດຢູ່ ແມ່ນ ໄດ້ພາລູກໄປຢູ່ບໍ່? ເຄີຍຄິດຢູ່ບໍ່? ທີແລກໆເຄີຍຄິດເດ້. ຄິດທີ່ວ່າ ເອົ້າ ໃນເມື່ອເຮົາໂທຫາແມ່ເຂົາແລ້ວເນາະ ຄິດວ່າຊິໄປຫັ້ນນະ ເຮົາໂທຫາແມ່ເຂົາແລ້ວ ແມ່ເຂົາຍັງບອກວ່າລູກຊາຍເຂົາຍັງບໍ່ຮູ້ຈັກວ່າໄປເຮັດງານຢູ່ໃສ ທັງທີ່ເຮົາບອກວ່າ ຄັນລູກຊາຍແມ່ໂທມາຫາ ໃຫ້ລາວໂທມາຫາແມ່ນ້ຳຄິງແດ່ເດີ ໃຫ້ແມ່ນ້ຳຄິງຄຸຍແດ່. ລາວຍັງບອກບໍ່ຮູ້ ລາວ ຊິເຮັດແນວໃດ ຊິເອົາແບບໃດ ກໍຢາກຮູ້ເຫດຜົນເນາະ. ແມ່ນໆ. ແຕ່ເພິ່ນກໍບໍ່ໂທມາເລີຍແມ່ນບໍ່? ບໍ່ໂທມາເລີຍ. ສະນັ້ນແມ່ນ້ຳຄິງກໍ ໃນເມື່ອເພິ່ນບໍ່ຕ້ອງການ ໃນເມື່ອເພິ່ນໄປແບບນີ້ ແລ້ວເຮົາບໍ່ຈຳເປັນຕ້ອງໄປກໍໄດ້ລະ. ກໍຄືເຂົາຊິເບິດໃຈແລ້ວປະມານນີ້ເນາະ. ແມ່ນໆໆ. ຄັນວ່າເພິ່ນຍັງຮັກຍັງແພງລູກເນາະ ເພິ່ນຄືຊິບໍ່ເຮັດແບບນີ້ດອກ. ແມ່ນໆ. ແມ່ນ ມັນກໍ ໃນເມື່ອເພິ່ນບໍ່ຕ້ອງການແລ້ວ ເຮົາກໍບໍ່ຈຳເປັນຕ້ອງໄປເພື່ອເຂົາດອກ. ຄິດແນວນັ້ນແຫຼະ. ມັນເໝືອນວ່າເຂົາເບິດຮັກເຮົາແລ້ວ ເຂົາຖິ້ມເຮົາແລ້ວ ເຮົາຍັງຊິໄປຕື້ເຂົາຢູ່ເນາະ. ແມ່ນ ແລ້ວເຮົາຊິໄປເພື່ອຫຍັງຫັ້ນນະອ້າຍ? ແລ້ວເຮົາຊິໄປແບບໃຫ້ເຂົາສົມນ້ຳໜ້າເຮົາບໍ? ແມ່ນ ບໍ່ໄປດີກວ່າອ້າຍ. ຄວາມຫວັງກໍຄືຊິລິບຫຼີແລ້ວແຫຼະເນາະ ມັນເປັນແບບນີ້ ເພາະວ່າກໍເຂົ້າໃຈຫັ້ນແຫຼະພີ່ນ້ອງເນາະ ກໍໄດ້ຢູ່ ກໍໄດ້ອົດທົນສູ້ໄວ້ກັບລູກນີ້ເນາະ. ແມ່ນ. ຢູ່ໄດ້ຈັກປີແລ້ວຕອນນີ້ ຕັ້ງແຕ່ເລີກກັນມາຈັກປີແລ້ວ? 6 ປີນີ້ລະ. ໂອ້ ຊິເຂົ້າປີທີ 7 ພໍດີນ້ອງນ້ຳຄິງຊິເຂົ້າປີທີ 7 7 ປີ 6 ປີ 7 ປີເນາະ. ແມ່ນ 7 ປີ ເດືອນ 11 ນີ້ພໍດີນ້ອງນ້ຳຄິງໄດ້ 7 ປີ ພໍດີກໍ 7 ປີເຕັມເລີຍ. ໂດຍ ໂດຍ ໂດຍ. ເພິ່ນກໍບໍ່ເຄີຍເຫັນໜ້າພໍ່ພ້ອມ ບໍ່ເຄີຍເຫັນ. ອີ່ຕົນນ້ອງເພິ່ນນັ້ນແຫຼະ ພີ່ນ້ອງເນາະ. ເພິ່ນຊິເອົາລຸງເພິ່ນເນາະ. ເພິ່ນຊິເອົາລຸງເພິ່ນເປັນພໍ່. ລຸງເພິ່ນບໍ່ຢູ່ອີກ. ເຊິ່ງມີແຕ່ແນວດີໂລດນະ ພີ່ນ້ອງເນາະ. ຕອນນີ້ຄິດຢາກຊິມີໃໝ່ບໍ່? ຖາມວ່າຄິດຢາກມີບໍ່? ຄືຊິບໍ່ຢາກຄິດມີແຫຼະ. ກໍຫຼາຍຄົນເດ້ເນາະ ເພິ່ນກໍຖາມມາແບບນີ້ຫັ້ນນະ. ແມ່ນໆ. ຄັນຄິດເນາະ ຄັນອີກມຸມມອງໜຶ່ງ ຖ້າຄິດເຮົາກໍມີ ຖ້າມີແລ້ວຫັ້ນນະ ເຂົາຊິບໍ່ແພງລູກເຮົາ ສຳຄັນອັນນີ້ແຫຼະເຮົາ. ສຳຄັນຕົວນີ້ເນາະ. ຢ້ານຕົວນີ້ສຸດໆ ແມ່ນບໍ່? ຢ້ານສຸດໆ. ມີແຕ່ປະມານນີ້ແຫຼະພີ່ນ້ອງ ເຫດຜົນທີ່ວ່າສ່ວນຫຼາຍ ຄົນສ່ວນໃຫຍ່ແລ້ວບໍ່ກ້າ ກໍຄືຢ້ານເຂົາບໍ່ແພງລູກເຮົາເນາະ. ແມ່ນໆ. ເພາະມັນບໍ່ແມ່ນລູກເຂົາເດ້ ໂດຍ ຖ້າຜົວໃໝ່ກໍໄດ້. ແມ່ນ. ເພາະວ່າອີກຢ່າງໜຶ່ງ ເຮົາກໍອາຍຸສ່ຳນີ້ແລ້ວຫັ້ນນະ. ຄັນເອົາ ສົມມຸດວ່າເອົາມາແລ້ວຫັ້ນນະ ຈັກເພິ່ນຊິແພງລູກເຮົາສ່ຳໃດຫັ້ນນະ. ຕອນແລກໆເພິ່ນກໍດີຢູ່ເນາະ. ແມ່ນໆໆ. ພໍຢູ່ໄປສັກພັກສັກພັກເນາະ ມັນກໍຊິອອກແລ້ວເດ້ບາດນີ້. ແມ່ນໆ. ຈັກໜ້ອຍກໍວ່າ ເອີ ລູກເຈົ້າ ລູກຂ້ອຍ ແມ່ນບໍ່? ແມ່ນ. ສະນັ້ນແຫຼະ ໂອ້ຍ ຢ່າແຫຼະ ກໍເລີຍຕັດບັນຫາຊະ. ແມ່ນ. ຂໍຢູ່ກັບລູກດີກວ່າ. ໂດຍ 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 ເນາະ ພີ່ນ້ອງເອີຍ. ອ່ະ ນີ້ກໍພໍຮູ້ເຫດຜົນແລ້ວ ເມື່ອກີ້ນີ້ແປວ່າທັນໄດ້ເຄີຍຄຸຍກັບທາງແມ່ນ້ອງເພິ່ນຈັກເທື່ອ ເພາະວ່າເຮົາກໍບໍ່ໄດ້ຄືແບບຖາມຈິງຈັງ ມີແຕ່ວ່າໄດ້ຄຸຍ ແຕ່ແບບຮູ້ແຕ່ຜິວເຜິນ ຮູ້ແລ້ວວ່າຜົວລາວເປັນຄົນໄທ ແຕ່ວ່າກໍບໍ່ໄດ້ຖາມລະອຽດປານໃດ. ມີແຕ່ໄດ້ຄຸຍກັບນ້ອງນ້ຳຂີງເດ້ເນາະ. ໂດຍ ຊື່ນ້ຳຂີງ. ນ້ຳຂີງ ເພິ່ນກໍໃຈອີ່ຕົນເດ້ພີ່ນ້ອງ. ແມ່ນ. ນ້ອງເພິ່ນກໍຂາດຄວາມອົບອຸ່ນ ລາວວ່າກໍຢາກມີພໍ່ຄືໝູ່ ຊິເຮັດແນວໃດ? ເອົາລຸງເນາະ ເອົາລຸງເປັນພໍ່ ກໍລຸງຈາກ ແມ່ນ ເຫຼືອແຕ່ພໍ່ເຖົ້າບັດນີ້ນະ. ຄັ້ງແລກກໍເອົາທັງພໍ່ແມ່ ອັນພໍ່ນ້ອງບູນ້ອງບິວນີ້ເປັນພໍ່ແທນ. ແມ່ນ. ເອົາລຸງເປັນພໍ່ແທນ ບັດນີ້ລຸງກໍໄປອີກ. ແມ່ນ ລຸງກໍໄປ. ເພາະອັນ ໂອ້ ມີແຕ່ແນວ ຈັ່ງໃດກໍສູ້ໆເດີ. ໂດຍ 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 ເປັນກຳລັງໃຈໃຫ້ບໍ່ຕຽງກະ ພີ່ນ້ອງ. ໂອ້ ໜັກໜ່ວງຢູ່ເນາະ ຜູ້ຍິງຄົນໜຶ່ງຕ້ອງແບກຮັບພາລະອີ່ຫຍັງຫຼາຍໆຢ່າງ. ສູ້ໆ ສູ້ໆ. ແມ່ນ ສູ້. ເຫັນແລ້ວກໍຄ້ອຍນຳບໍ່ຕຽງກະ ຂະໜາດເຮົາມີລູກ ມີພໍ່ມີແມ່ຄົບກໍຍັງ ມັນກໍຍັງລຳບາກລະ. ອັນນີ້ຜູ້ຍິງຜູ້ດຽວລ້ຽງ ຫາເງິນລ້ຽງລູກບໍ່ແມ່ນງ່າຍໆເດ້. ແມ່ນ. ອີ່ຕົນຢູ່ ພີ່ນ້ອງເອີຍ. ເຂົ້າໃຈ ເຂົ້າໃຈ ເຂົ້າໃຈອາລົມຢູ່. ກໍຄິດໄດ້ວ່າ ໂອ້ ມີບໍ່ບາງຊ່ວງມັນທໍ້ ທໍ້ແບບວ່າເຮົາຊິເຮັດແນວໃດ ຄືແບບມັນຕ້ອງຄິດແຫຼະ ເພາະວ່າເຮົາຢ້ານລ້ຽງລູກບໍ່ກຸ້ມເນາະ ປະເດັນມັນຕົວນັ້ນ. ຢ້ານລ້ຽງລູກບໍ່ກຸ້ມ. ແມ່ນ. ບໍ່ຕຽງກໍຄືກັນ ແມ່ນ ເພາະວ່າຂະໜາດບໍ່ຕຽງເປັນຜູ້ຊາຍແທ້ຍັງຄິດຈັ່ງຊີ້ ຄິດໄດ້ ແບບຊ່ວງມັນຫາເງິນບໍ່ໄດ້ເນາະ ມັນແບບວ່າເຮົາຊິເອົາເງິນໄປໃສມາລ້ຽງລູກຫັ້ນນະ. ກໍຄິດຢູ່ ຄິດນະ ທໍ້ອີ່ຫຼີ ຄິດອີກ ໂອ້ຍ ແບບບາງເດືອນ ເງິນເດືອນບາງເດືອນເນາະ ມັນບາງທີບາງເດືອນມັນແບບຄ່າໃຊ້ຈ່າຍມັນສູງເນາະ ໂອ້ຍ ຄິດແລ້ວບັດນີ້ຮະ ຊິໄດ້ຊິພໍເນາະ ອັນນັ້ນກໍຂາດ ອັນນີ້ກໍຂາດ ໂອ້ຍ ວ່ານອນກໍໄຫ້ແລ້ວບັດນີ້. ມັນເຮົາໂຕຜູ້ດຽວເນາະ ຫາລາຍໄດ້ທາງດຽວ ບັດລາຍຈ່າຍບັດຫຼາຍຢ່າງ. ເງິນເດືອນເຈົ້າເທົ່າໃດ? ເດືອນ ຄັນບໍ່ມີໂອທີກໍໄດ້ແຄ່ 3 ລ້ານເນາະ. ເພາະວ່າເງິນເດືອນກະ ເຂົາກໍບໍ່ໄດ້ໃຫ້ມາດຕະຖານແບບວ່າເທົ່າກັນເນາະ ເຂົາຊິໃຫ້ເປັນຕາມເກດ ຜູ້ໃດອັນຢູ່ຫຼາຍປີ ຢູ່ຫາກໍມາໃຫ້ສັງອັນນັ້ນ ມັນຊິມີຕາມເກດເນາະ. ບັດຄ່າໃຊ້ຈ່າຍນີ້ມີຫຍັງແດ່? ໂອ້ ຄ່າໂຮງຮຽນລູກເນາະ. ເທົ່າໃດ? ເດືອນໜຶ່ງກໍຕົກຢູ່ປະມານ ຄັນຄ່າເທີມໂດຍສະເພາະລະແມ່ນເດືອນໜຶ່ງ 7 ແສນ ແຕ່ຍັງບໍ່ໄດ້ລວມຄ່າກິນ ຄ່ານົມ. ໂອ້ ຄັນສຳລັບນ້ອງເພິ່ນນີ້ກໍເດືອນໜຶ່ງປະມານ 2 ລ້ານຜູ້ດຽວ. ໂອ້ ເຫຼືອຢູ່ລ້ານດຽວເງິນເດືອນເຈົ້າເນາະ. ແລ້ວບັດນີ້ລ້ານໜຶ່ງນຳໄປໃຊ້ຈ່າຍຫຍັງແດ່? ເອົາໄວ້ຊື້ເຂົ້າກິນ ໃຊ້ອັນນ່າ ຄ່າໄຟ ຄ່ານ້ຳ. ເພາະເຂົ້າກໍຕ້ອງຊື້ນະ ເຮົາບໍ່ໄດ້ເຮັດນາເນາະ. ແມ່ນ. ອີ່ຕົນເດ້ພີ່ນ້ອງເນາະ. ກິນ ກິນສອງຄົນນີ້ສອບໜຶ່ງໄດ້ຈັກມື້? ໂອ້ ໄດ້ຫຼາຍເດືອນເລີຍອ້າຍ ຄັນສອງຄົນນະ. ເອີ ໄດ້ຫຼາຍເດືອນຢູ່. ແມ່ນ. ແຕ່ກໍຕ້ອງຊື້ທຸກຢ່າງເນາະ. ແມ່ນ ແມ່ນ. ເອີ ອີ່ຕົນເດ້ພີ່ນ້ອງ. ເຮັດງານນີ້ເຮັດຕະຫຼອດບໍ່ ຫຼືວ່າມີຢຸດຢູ່ບໍ່? ມີຕະຫຼອດເນາະ ມີຕະຫຼອດ. ມີແຕ່ ເຈົ້າເຮັດງານຫຍັງ? ຢູ່ໂຮງງານກ້ອງ ໂຮງຢູນິຄອນ. ເອີ ຢູນິຄອນ. ເຮັດມາດົນບໍ່? ຫາກໍໄດ້ເຮັດມາໄດ້ 2 ປີນີ້ເນາະ. ຫາກໍໄດ້ 2 ປີ. ແຕ່ກ່ອນເຈົ້າເຮັດຫຍັງ? ແຕ່ກ່ອນກໍເຄີຍຢູ່ນິຄອນ ແຕ່ວ່າອອກຈາກນິຄອນ ອອກນິຄອນໄປເຮັດງານກັບອັນພໍ່ນ້ຳສິງນີ້ແຫຼະ. ແລ້ວບັດນີ້ອອກໄປແລ້ວປຶບເນາະ ອອກໄປກໍເຮັດວຽກກັບເພິ່ນກໍໄດ້ຫຼາຍປີແລ້ວແຫຼະຫັ້ນນະ. ແລ້ວບັດນີ້ຫັ້ນ ກະເພື່ອຊິໄດ້ເຂົ້ານິຄອນກໍບໍ່ແມ່ນຂອງງ່າຍອີກນະ. ແລ້ວບັດນີ້ຫັ້ນ ແມ່ນ້ຳສິງກະໄປຮັບຈ້າງທົ່ວໄປ ກ່ອນຊິໄດ້ເຂົ້ານິຄອນອີກເທື່ອໜຶ່ງ. ແມ່ນ ລະຫວ່າງນັ້ນນະ ລະຫວ່າງຈະໄດ້ລູກມາແລ້ວ ເພື່ອຈະຊິໄດ້ເຂົ້າໂຮງງານນີ້. ແມ່ນ ນ້ຳສິງພັກຟື້ນມາ 3 ເດືອນເນາະ ເດືອນທີ 4 ເດືອນທີ 5 ແມ່ນ້ຳສິງກໍໄປເປັນສາວໂຮງງານກະເບື້ອງເນາະ. ໂຮງງານນ້ຳຈີນນີ້ໜັກໃດ໋ ກະເບື້ອງແຜ່ນໜັກໆນີ້ ແມ່ນ້ຳສິງເຂົາອັນແພັກສະເລດເນາະ ເຮັດນຳຄົນຈີນເນາະ. ແບບຄົນຈີນນີ້ຕ້ອງດຸອີ່ຫຼີໃດ໋. ຄັນເຈົ້າບໍ່ດຸ ເຈົ້າບໍ່ໄດ້ເງິນເພິ່ນໄດ້ໃດ໋. ແບບວ່າເຮົາກັບ ມັນບໍ່ມີຫົນທາງແລ້ວນະ. ຕ້ອງໄດ້ຍົກແມ່ນບໍ່? ແມ່ນ. ແລ້ວກໍໄປເກັບເຫຼັກ. ເກັບເຫຼັກຂາຍ. ໂດຍ. ເກັບຢູ່ໃສ? ແບບກອງຂີ້ເຫຍື້ອເຂົານີ້ຊັ້ນ. ໂອ້ ພີ່ນ້ອງເອີຍ. ເອີ ຊ່ວງນັ້ນມັນ ທີ່ບ່າວລີໄປເຈີຫັ້ນ. ແມ່ນ ແມ່ນ ຊ່ວງນັ້ນກອງຂີ້ເຫຍື້ອມັນຊິຫຼາຍເນາະ ຊ່ວງນັ້ນນະ ຊ່ວງນັ້ນມັນຊິຫຼາຍແຫຼະ ມັນຊິມີເສດຫຼາຍ ແຕ່ຊ່ວງດຽວນີ້ມັນລະອຽດ ມັນຝົນຕົກແດ່ ດຽວນີ້ຫັ້ນ ຄືຊິບໍ່ຄ່ອຍໄດ້ແລ້ວ ບໍ່ມີແລ້ວ ເພາະວ່າຄົນກໍໄປເກັບຫຼາຍຫັ້ນນະ. ບາງທີແມ່ນ້ຳສິງໄປດຽວນີ້ຫັ້ນ ໂລໜຶ່ງກໍບໍ່ໄດ້ຊ້ຳ. ດຽວນີ້ກໍຍັງໄປບໍ່? ໄປ ຄັນມີເວລາວ່າງກໍໄປເນາະ. ຄັນພັກກໍວັນອາທິດ ຄັນແບບວ່າ ອັນວຽກວັນອາທິດ ເຮັດວຽກເຮືອນວຽກຊານແບບແລ້ວເບິດ ແຕ່ຄັນວ່າມີເວລາແບບວ່າງ ແບບຄັນເວລາຍັງຫຼາຍຫັ້ນນະ ກໍໄປເກັບ. ແບບບືນຢາກໄດ້ເງິນມາເຮັດນີ້ ຢາກໄດ້ຫຍັງສູງສຸດ? ແມ່ນ້ຳສິງບໍ່? ໂດຍ. ແມ່ນ້ຳສິງຢາກໄດ້ເຮືອນຄົວເນາະ. ຢາກໄດ້ເຮືອນຄົວ. ເຮືອນຄົວແບບມັນຍັງບໍ່ທັນໄດ້ບຸກຫັ້ນນະ. ອໍ ເພາະວ່າເຮືອນຄົວອັນແມ່ນ້ຳສິງຍັງບໍ່ແລ້ວຫັ້ນນະ. ແບບວ່າຄັນຊິເຮັດກະ ມັນກະບໍ່ຄ່ອຍມີເນາະ. ຄັນເຮົາເຮັດກະ ເຮົາກະ ໂອ້ ຍັງອີກຫຼາຍປີກວ່າຊິໄດ້ຫັ້ນນະ. ຍັງແຕ່ຄາແຕ່ ຍັງແຕ່ໂບກເຮືອນຄົວຫັ້ນນະ ກັບຕິດກະໂລຫັ້ນນະ ມັນຍັງບໍ່ແລ້ວທາງຫຼັງນີ້ ກັບຫ້ອງນ້ຳ ຢາກໄດ້ຫ້ອງນ້ຳອີກ ເທົ່ານັ້ນແຫຼະ. ເພາະວ່າມັນຍັງຢູ່ກັບບືນຄົນດຽວ. ແມ່ນໆ ເຂົ້າໃຈຢູ່ ລຳພັງແຕ່ຄົນດຽວລ້ຽງລູກກໍຈັກຊິກຸ້ມຢູ່ ມັນບໍ່ພໍແຫຼະ ສົ່ງລູກຮຽນອີກ ອະນຸບານ ແມ່ນໆ ແພງເດ້ພີ່ນ້ອງ ແພງເນາະ ເພາະວ່າຄັນຮຽນເອກະຊົນກະເພິ່ນບໍ່ມີແລ້ວນະ ອັນຮຽນລັດມັນບໍ່ມີແລ້ວຫັ້ນນະ. ແມ່ນໆໆ ຕ້ອງໄດ້ໄປຮຽນເອກະຊົນຢ່າງດຽວ. ເມື່ອຍເດ້ເນາະ. ແມ່ນ ສູ້ຜູ້ດຽວເພື່ອລູກ ພີ່ນ້ອງ ເພື່ອຊິ ເຂົ້າໃຈຢູ່ ບໍ່ງ່າຍເລີຍແຫຼະ. ແມ່ນ. ບຸກບືນເພື່ອຊິພາ ເພື່ອຊິລູກຊິໃຫຍ່ອີກ ແຮ່ງຄ່າໃຊ້ຈ່າຍແຮ່ງຫຼາຍ. ແມ່ນ ມັນ ແຕ່ປານນີ້ຄ່າໂຮງຮຽນມັນພັດຊິບໍ່ໄດ້ຢູ່ຄົງທີ່ເດ້ ເພາະວ່າປີນີ້ມັນຂຶ້ນສ່ຳນີ້ເນາະ. ແມ່ນ ປີໜ້າມັນກໍຕ້ອງເພີ່ມອີກ. ແມ່ນ ແລະຄ່າໃຊ້ຈ່າຍມັນກໍຕ້ອງເພີ່ມອີກ ສະນັ້ນເຮົາກໍຕ້ອງບືນເດ້. ແມ່ນ ແມ່ນ ຕ້ອງບືນ. ເຂົ້າໃຈຢູ່. ຈັ່ງໃດກໍສູ້ໆເດີ. ໂດຍ ອ້າຍ ສູ້ໆໃຫ້ຜ່ານໄປ ພີ່ນ້ອງເອີຍ ຕົນເດ້ ບໍ່ຕຽງກໍເຂົ້າໃຈນະ ເພາະວ່າຫົວອົກຄົນມີລູກນ້ອຍຄືກັນນີ້. ມີແຕ່ຢ້ານອີຫຼ້າຢາກນອນ ເອົາລູກ ດຽວວ່າຊິເອົາອັນນີ້ຂະໜົມໄປໃຫ້ ໄປກິນລູກເດີ. ເອົາໄປໂຮງຮຽນເດີລູກເນາະ. ເອົາໄປກິນ ຂອບໃຈຫຼາຍໆເດີ. ອັນນີ້ຊອຍ 500 ເດີ. ໂດຍ ໂດຍ. ຊອຍອີຫຼ້າເພິ່ນເດີ ຄືເຫັນວ່າເພິ່ນຢາກໄດ້ເກີບບໍ? ໂດຍ. ຫຼືວ່າຢາກໄດ້ເກີບໃໝ່ ເກີບໃຫ້ເພິ່ນ. ເພິ່ນຊື້ເກີບກັບອັນປຶ້ມ ເພິ່ນຍັງບໍ່ໄດ້ປຶ້ມໂຮງຮຽນເນາະ ແລ້ວກໍຊິໄປຊື້ອັນປຶ້ມຄ່າໂຮງຮຽນ ອັນແບບຮຽນຂອງນັກຮຽນ ປ.2 ເນາະ ເພິ່ນໃຫ້ຊື້. ໂອເຄ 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 ສູ້ໆເດີ. ໂດຍ. ສູ້ໆ ພີ່ນ້ອງ ສຸດຍອດຫຼາຍ ແມ່ລ້ຽງດ່ຽວ. ເຮັດເບິ່ງເດ້ ໄປພັກຜ່ອນບໍ່ລູກ? ໄປ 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 ມາເອົາໄມ້ມາໃຫ້ລາວ. ໂອ້ຍ ສູ້ໆເດີນາງເດີ. ສະບາຍດີປ້າລຸງລູກ. ຢາກນອນລະ. ສະບາຍດີ. ໂອເຄ ໂອເຄ ຢາກນອນລະ. ໂດຍ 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 ສູ້ໆ ສູ້ໆ ໄປພັກຜ່ອນ.